ປັນນັກປະຕິວັດຜູ້ໜຶ່ງທີ່ເຄີຍຜ່ານຮ້ອນຜ່ານໜາວມາ. ສະນັ້ນ ຜ່ານການຢ້ຽມຢາມເບິ່ງຫໍມູນເຊື້ອຂອງເຮົານີ້ ເຈົ້າມີຄວາມຮູ້ສຶກແນວໃດເນາະ? ຜ່ານການຢ້ຽມຢາມນີ້ ລວມເຮົາສະແດງອັນໜຶ່ງວ່າ ສິ່ງທີ່ລຸງຕັ້ງນີ້ເປັນຜູ້ປຸງແຕ່ງ ແລະ ກໍມີຫົວຄິດປັນຍາ ເພື່ອສ້າງສາເປັນມູນມັງການປະຕິວັດຜ່ານມາ. ພວກຈັກກະພັດອາເມລິກາ ຈັກກະພັດຝຣັ່ງນີ້ ໜີບເຕັງພໍ່ແມ່ປະຊາຊົນ ບີບບັງຄັບພໍ່ແມ່ປະຊາຊົນ ຂ້າຟັນລັນແທງ. ແນະເບິ່ງເທົ່ານັ້ນກໍເປັນຕາສົງສານປະຊາຊົນລາວ ຜູ້ທີ່ເຮັດການປະຕິວັດຜ່ານມາ ຜູ້ລົ້ມຫາຍຕາຍຈາກກໍມີ ກໍເປັນເວນແຍງອັນໜຶ່ງຊະ ໃຫ້ພໍ່ແມ່ປະຊາຊົນເຮົາທັງໝົດ ໃຫ້ລູກໆຫຼານໆເຮົາທັງໝົດນີ້ ເພື່ອສືບທອດ ຕ້ອງມີແນວຄິດຈິດໃຈຄຽດແຄ້ນຕໍ່ຈັກກະພັດອາເມລິກາ. ອັນນີ້ແມ່ນເພິ່ນສ້າງມາເປັນເວນແຍງອັນໜຶ່ງຢູ່ນີ້ ເພື່ອໝົດເຂດບ້ານໄລ່ເຮົານີ້ ມີແຕ່ບ່ອນດຽວ ບ້ານໄລ່ນ້ອຍນີ້ ກໍຈາກເພິ່ນ ທ່ານບຸນຕັ້ງຫັ້ນແຫຼະ ເປັນຜູ້ປະດິດຂຶ້ນມາ ເປັນຜູ້ແຕ່ງຕັ້ງຂຶ້ນມາ. ເພິ່ນມີກະຮູ້ກະເຫັນ ສ້າງເປັນແບບເປັນແຜນ ໃຫ້ລູກໃຫ້ຫຼານເຮົາຖອດຖອນເປັນບົດຮຽນໃນທາງໜ້າ. ອັນນີ້ຈາກຜົນງານຂອງທ່ານລຸງຕັ້ງຫັ້ນແຫຼະ ເປັນຜູ້ເຮັດ ຜູ້ຄິດ ຜູ້ສ້າງ. ຈາກທຶນຂອງເພິ່ນຫັ້ນແຫຼະ ເປັນຜູ້ລົງທຶນດ້ວຍບໍ່ມີການຂີ້ຖີ່ຂີ້ນັ້ນແຫຼະ ເພື່ອຊ່ວຍພໍ່ແມ່ປະຊາຊົນເຮັດ ລະດົມພໍ່ແມ່ປະຊາຊົນເຮັດ ພໍ່ແມ່ປະຊາຊົນພ້ອມຈິດພ້ອມໃຈກັນ ກໍເຮັດ ກໍເກີດເປັນຫໍສະແດງ ຫໍສະໝຸດອັນໜຶ່ງຢູ່ນີ້. ເຖິງວ່ານ້ອຍກໍຕາມ ແຕ່ມີຄວາມໝາຍມັນເລິກເຊິ່ງ. ຮູບພາບຕິດຢູ່ນີ້ມັນມີແຕ່ຄວາມໝາຍທັງໝົດ ກໍຈະມີແຕ່ເທົ່ານັ້ນ. ຂໍອວຍພອນໃຫ້ທ່ານບຸນຕັ້ງນີ້ ໃຫ້ຢູ່ດີມີແຮງ ຍືນຍົງຄົງຕົວ ແລະ ມີໂຊກມີໄຊ ຊື້ໄດ້ຂາຍໝານ ອາຍຸໝັ້ນຂວັນຍືນ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ. ມີເທົ່ານັ້ນ ຂໍຈົບ. ເປັນຮຽນທ່ານບຸນຕັ້ງ ຈີວະນາ ບ້ານເກີດເມືອງເກົ່າ ແລ້ວກໍມາເບິ່ງມາແຍງຢູ່ບ້ານນານ້ອຍເຮົານີ້. ເພິ່ນກໍເປັນຫ່ວງ ແລ້ວເພິ່ນກໍໄດ້ສ້າງຫໍສະໝຸດຢູ່ໃນບ້ານເຮົານີ້ ບ້ານໄລ່ນ້ອຍ ເຮັດແບບວ່າທຳອິດ ແຕ່ໄລຍະປາງຕໍ່ສູ້ຕໍ່ຕ້ານສັດຕູ ໄດ້ຂູດຮີດຂົ່ມເຫງແບບນີ້ ເພື່ອໃຫ້ລູກຫຼານເບິ່ງແຍງຄົນທີ່ຕໍ່ສູ້ກູ້ຊາດແຕ່ສະໄໝກ່ອນມາເຖິງປັດຈຸບັນ. ເປັນວ່າປະຫວັດຄວາມເປັນມາຂອງບ້ານກໍແມ່ນ ເພາະວ່າເປັນຫຼາຍໆຢ່າງທີ່ເພິ່ນໄດ້ເຮັດໄດ້ສ້າງ ເພື່ອໃຫ້ລູກຫຼານບ້ານເມືອງເປັນຕົວແທນແວ່ນແຍງ. ກ່ອນອື່ນກໍອວຍພອນທ່ານບຸນຕັ້ງ ສີວັນນາ ກໍໄດ້ຊີ້ນຳນຳພາຊາວບ້ານຊາວເມືອງ ເຮັດຫໍສະໝຸດຫໍມູນເຊື້ອຢູ່ບ້ານໄລ່ນ້ອຍນີ້ຢ່າງດີອົກດີໃຈ. ຂອບໃຈ. ສະໄໝເລີ ພໍມື້ສະກີ ມື້ທີ່ຕົ້ນປີ ປີ 2024 ເດງບຸນຕັ້ງອີ ກໍເພິ່ນໄດ້ເຮືອດະຊູກາຍ ກາຍປະ ພົບປະສັງສັນອີ ເພາະອີເມື່ອມັນໄລ່ນ້ອຍທີ່ເກີດແລ້ວ ເພິ່ນບອກແຕ່ຄົນທີ່ອາຜົນງານໃນຍາກລາດ ເພິ່ນໄດ້ບຸບຍອມມື້ສະກີ ມັນມື້ທຳອິດຂອງປີ 2024 ເລີດເຍືອມແລ ເດງກາຍເປັນຫ່ວງອີ ຍ້ອນວ່າອາຫຼັກຖານທີ່ນຳພາປະຊາຊົນອີ ເມື່ອກີ່ຍຸກທີ່ເກີດ ແຕ່ງຫໍມູນເຊື້ອທຳອິດ ວ່າອະນຸສອນຊົ່ວຄາວ ໃນກາຍເບິ່ນປີ 6 ປີ 7 ປີ ສະເພາະປີໜຶ່ງກີ້ນີ້ ສຳເລັດເບິ່ນນຳກາງ ກາງຫໍມູນເຊື້ອທີ່ເກີດເປັນປະຫວັດສາດ ຄົນທີ່ມີຄຸນຄ່າ ຄົນທີ່ມີສີໄມ້ລາຍມື ຄົນທີ່ມີໃຈອຸປະຖຳ ຄົນທີ່ມີໃຈສັດທາ ຕໍ່ອຸດໜູນເພື່ອໃຫ້ລຸງຕັ້ງເປັນຜູ້ນຳເນີນ ນຳໜ້າພາທາງ ຍົງມາຕາແຮນອີເບິ່ນຈະແຕ່ງຮ່ວມໄມ້ຮ່ວມມືສຳເລັດ ທຳມະດາ ແຕ່ກໍບໍ່ສຳເລັດໂລດ ເພິ່ນວ່າເບິ່ນໃນກາງແມ່ນຫຼັງເພິ່ນເກີດເປັນປະຫວັດສາດ ແລະ ອີກໍຈະນຳໃຊ້ມູນເຊື້ອນັບຖືຮັກແພງ ຮັກສາອະນາໄມຕະຫຼອດປີ ເລີກລ້ອງເລີກເຍືອມ ເຊິ່ງເມື່ອລຸນເດງ ລຸນຍົງ ລຸນຕາ ຕໍ່ສູ້ຄູ່ຊາດ ສະໄໝກອງຮ້ອຍຫີນເພັດກາຍ ອັນນ້ຳຈິດນ້ຳໃຈເປັນຫ່ວງຮອດອີ ຍົງມາຕາຍແຮມ ກຸງກາງ ທີ່ເພິ່ນຮ່ວມໄມ້ຮ່ວມມືເກີດແຕ່ງຈົນຫາຜົນສຳເລັດ ເລີກເຍືອມນັ້ນຕຶງປຸງ ແບບຫ່ວງນັບຖືຮັກແພງຄືມະຍົງມະເດງ ແຕ່ສະເພາະໂອ ຜູ້ເລົ່າຕາງໜ້າ ກ່ອນກຸງ ເຮືອນເມືອຈື່ທອງເຊັດຂອງເອີຍ ຮ່ວມໄມ້ຮ່ວມມືແຕ່ປີ 2020 2023 2003 ຈົນເຖິງປີ 2024 ກໍເປັນດິນບູດ ອົງການແນວໂຮມ ສະມາຊິກແນວໂຮມ ຮ່ວມໄມ້ຮ່ວມມື ກໍນີ້ເລີກລ້ອງເລີກເຍືອມ ທ້າຍນີ້ກໍເລີກເຍືອມ ແລະ ອວຍພອນທາງລຸງບຸນຕັງ ແລະ ພີ່ນ້ອງ ໝູ່ຄູ່ຮັກແພງຄືແນວໂຮມ ສະມາຊິກແນວໂຮມໂດຍຕົງກຸງ ທີ່ເບິ່ນຮຽນຮ້ອມທີ່ເກີດ ເລົ່າຄຳເຫັນລຽນອຸ່ນ ຂະຫຍາຍອຸ່ນຍົງມາຕາຍແຮມອີໜຶ່ງ ເລົ່າຄວາມອີຕັດສິນໃຈ ແຕ່ງທຸກວຽກທຸກງານ ວຽກໜ້າທີ່ວຽກງານຂອງລຸງບຸນຕັງ ກໍນີ້ອຸ່ນເກີ ດູແລແສງຈຶ່ງທາງວາງຍົວ ອາຍຸຮອດ 100 ປາຍປີ ຢູ່ເລີດເຍືອມ ຕອນທີ່ອຸ່ນເກີແຂງແຮງ ທັງສີຢອຍ ທັງຕະນິ ເພື່ອມປະມວຍກໍຈະໄດ້ກຸງເທບອຸ່ນໄດ້ດ້ວຍຄວາມປອດໄພ ຂາວສະອາດ ຮອດກ່ອນຮອດກຳພາຄອບຄົວ ສິ່ງເລີກຕ້ອງເລີດເຍືອມ ກໍເລີດເຍືອມ.